ສະບາຍດີທຸກຄົນ, ມາອັບເດດສະຖານະການການກະກຽມເຮືອໄຟງານບຸນປະວາລະນາອອກພັນສາ ຢູ່ທີ່ທ່ານ້ຳວັດຫຼວງນະຄອນປາກເຊ. ໃນຂະນະນີ້ກະມີເຮືອແຂ່ງທີ່ຈະມາແຂ່ງໃນມື້ວັນທີ 8 ຫຼັງຈາກມື້ຕັກບາດແລ້ວ ແລ້ວກະມື້ຄ່ຳໜຶ່ງກະມີມາສອງສາມລຳແລ້ວໃນຂະນະນີ້ເນາະ. ອ້າວ ກະກຳລັງມາກະກຽມເບິ່ງທ່ານ້ຳເຜື່ອໄວ້ເນາະ. ນີ້ກະມາຈອດແຄມທ່າໄວ້ເນາະ. ນີ້ກຳລັງເຂົ້າມາແຄມທ່າ. ບ້ານເນນກະກຳລັງກະກຽມເຮັດເຮືອໄຟ. ເຮືອໄຟກະຍາວ 300 ແມັດ. ມື້ອື່ນວັນທີ 7 ຕອນກາງຄືນເດີ ເຊີນມາຮ່ວມຈູດເຮືອໄຟ. ເຮືອໄຟໂຄກປີນີ້ບໍ່ໄດ້ເຮັດເຮືອໄຟນ້ຳເດີຍາດໂຍມ. ເຮັດເຮືອໄຟໂຄກຄວາມຍາວ 300 ແມັດ. ຂໍເຊີນເດີ ຢ່າລືມຢ່າພາດ ມາໄດ້ເຮືອໄຟ ມາລອຍກະທົງໃນຄ່ຳຄືນຂອງວັນທີ 7 ມື້ອື່ນນີ້.